ຂັ້ນຕອນການຕັດກະໂປງເນາະ ຕາມແບບໃນຮູບທີ່ແຕ້ມເລີຍ. ກະໂປງແບບນີ້ເນາະ. ນີ້ຂັ້ນຕອນການຕັດກະໂປງແບບນີ້ເນາະ ຕາມແບບໃນຮູບນີ້. ເຮົາກໍຈະມາແທກຄືກັບການແທກເສື້ອທົ່ວໄປກ່ອນ. ໂຕນີ້ເຮົາຈະແທກເປັນຍາວເລີຍ, ເຮົາກໍມາວັດແທກຄວາມຍາວລົງກ່ອນເນາະ, ຄວາມຍາວຈາກນີ້ລົງມາ ແລ້ວແຕ່ຄວາມມັກເນາະ, ຄວາມຍາວຄວາມສັ້ນ ຂີດລົງມາ ແລ້ວເຮົາກໍໝາຍໄວ້ ໝາຍເຖິງຄວາມຍາວເນາະ, ຈາກນີ້ລົງມາຫານີ້ ຍັງບໍ່ທັນຮອດລະໄບເນາະ, ລະໄບນີ້ເຮົາຕ້ອງໄປເຮັດຕ່າງຫາກ, ແຕ່ວ່າໃນການສ້າງແບບເຮົາຈະມາສ້າງເອົາສະເພາະຕົວກະໂປງບ່ອນນີ້. ເຮົາກໍແທກລົງມາ, ຫຼັງຈາກນັ້ນເຮົາກໍມາແທກບ່າໄຫຼ່ເນາະ, ບ່າໄຫຼ່ນັ້ນກໍຄືບ່າໄຫຼ່ຫານສອງ ຄືກັບຫຼາຍໆຄລິບ. ສ່ວນລົດຂອງບ່າໄຫຼ່ນີ້ກໍຄືປະມານ 3 ເຊັນ 3 ຫຼື 4 ເຊັນ. ແລ້ວຈຸດນີ້ ຈາກຈຸດນີ້ກໍຄືຄໍ ໂຕສີ່ຫຼ່ຽມທາງເທິງນີ້ເນາະ ເປັນຄໍມາດຕະຖານທີ່ເຮົາໝາຍໄວ້ກ່ອນ, ນັ້ນກໍຄືເລິກ 3 ກວ້າງ 3 ແລ້ວເຮົາກໍຂີດເຊື່ອມກັນ. ຫຼັງຈາກນັ້ນເຮົາກໍຈະໄດ້ເປັນຄໍມາດຕະຖານແລ້ວເນາະ, ເຮົາຈະບໍ່ໃຫ້ມັນຫ້ອມເກີນໄປ, ເຮົາກໍຫຍັບອອກປະມານ 1 ເຊັນ. ແລ້ວເຮົາກໍຂີດລົງມາຫາເສັ້ນເອິກເລີຍ, ຂີດສື່ລົງມາຫາເສັ້ນເອິກ, ກໍໃຊ້ໄມ້ບັນທັດສົບນົກໃນການໂຄ້ງຄໍ, ໂຄ້ງເປັນຄໍໜ້າເນາະ. ສ່ວນຄໍຫຼັງແມ່ນຈາກເສັ້ນບ່າໄຫຼ່ໂຕນີ້ເນາະ, ເຮົາຈະແທກລົງມາ 1 ນິ້ວ 1 ນິ້ວ ແລ້ວເຮົາກໍຈະມາໃຊ້ໄມ້ບັນທັດໂຄ້ງຄໍຫຼັງ, ເພາະວ່າໂຕນີ້ເຮົາຈະແທກແຜ່ນໜ້າກັບແຜ່ນຫຼັງນຳກັນເລີຍ. ຫຼັງຈາກນັ້ນເຮົາຈະມາແທກຈຸດທີ່ລົດບ່າໄຫຼ່ນີ້ເນາະ ຫາເສັ້ນເອິກ. ຈາກນີ້ຫານີ້ເຮົາຈະເຜື່ອໄວ້ເລີຍ ກໍຄືປະມານ 8 ນິ້ວ, ເພາະວ່າເຮົາຈະຕັດເປັນຊຸດກະໂປງໃສ່ສະບາຍ ບໍ່ໄດ້ເຂົ້າຮູບໂຕນີ້ເນາະ. ສ່ວນນີ້ກໍຂີດເສັ້ນເອິກອອກໄປ, ຮອບເອິກຫານສີ່ ແລ້ວເຮົາຈະບວກອີກ 1 ນິ້ວເພື່ອຫຼົມ. ບວກໄປເລີຍ 1 ນິ້ວເນາະ, ເພາະວ່າເຮົາຢາກໃຫ້ມັນເປັນຊຸດທີ່ວ່າຊຸບລົງເລີຍ, ເປັນຊຸດໃສ່ສະບາຍ. ອັນນີ້ເປັນເສັ້ນບ່າໜ້າ ກໍຄືບ່າໜ້າຫານສອງ. ໂຕນີ້ເສັ້ນບ່າໄຫຼ່ເນາະ, ນີ້ເສັ້ນບ່າໜ້າ. ແລ້ວເຮົາກໍມາແທກຈາກຈຸດນີ້ຫາຈຸດນີ້ ກໍຄືແບ່ງເຄິ່ງລະຫວ່າງເສັ້ນເອິກກັບເສັ້ນລົດບ່າໄຫຼ່ນີ້. ຫຼັງຈາກນັ້ນເຮົາກໍຂີດເສັ້ນບ່າໜ້າອອກໄປເນາະ, ຂີດເສັ້ນບ່າໜ້າອອກໄປ ແລ້ວເຮົາກໍຂີດບົ່ງແຂນເລີຍ. ສ່ວນເສັ້ນແອວ, ເສັ້ນແອວກໍຮອບແອວຫານສີ່ ແລ້ວກໍບວກອີກ 1 ນິ້ວຄືກັນ. ນີ້ຈະເປັນໝາຍທີ່ເຮົາບວກອອກໄປເນາະ, ເຮົາກໍຂີດເຊື່ອມຕໍ່ເສັ້ນເອິກເສັ້ນແອວ. ສ່ວນປາຍນີ້ເນາະ, ສ່ວນນີ້ເປັນປາຍອັນທາງກະໂປງເນາະ, ເພື່ອເຮົາຢາກໃຫ້ມັນກວ້າງອອກໄປ, ເຮົາກໍເອົາຢູ່ປະມານຈາກຈຸດນີ້ຫາຈຸດນີ້ປະມານ 13 ນິ້ວ. ແລ້ວເຮົາກໍຂີດລົງມາເຊື່ອມກັນເລີຍ. ນີ້ກໍຈະໄດ້ແລ້ວເປັນແບບໃນແບບຂອງໂຕນີ້ເນາະ. ຈາກນີ້ມານີ້ເປັນແບບຂອງໂຕກະໂປງ. ສ່ວນແຂນ, ແຂນເຮົາຈະເຮັດເປັນຍົກໜ້ອຍໜຶ່ງເນາະ, ຕາມໂມດເຮົາກໍຂີດລົງມາເລີຍ. ໂຕນີ້ເປັນຄວາມຍາວຂອງແຂນ, ແລ້ວແຕ່ມັກວ່າຍາວເທົ່າໃດເນາະ. ໂຕນີ້ຍາວຢູ່ 6.5 ນິ້ວ. ແລ້ວເຮົາກໍຈະມາຈາກຈຸດນີ້ຫາຈຸດນີ້ ເຮົາເອົາຢູ່ 5 ນິ້ວ 5 ນິ້ວເນາະ, ຈາກນີ້ຫານີ້. ແລ້ວເຮົາກໍຂີດເສັ້ນສື່ອອກໄປ, ເສັ້ນສື່ໂຕນີ້ເທົ່າກັບຈຸດນີ້ຫາຈຸດນີ້ເນາະ, ກໍຄື 8 ນິ້ວ. ກໍຂີດອອກໄປເລີຍ, ແລ້ວກໍຂີດຕັດເປັນເສັ້ນສາມຫຼ່ຽມຂຶ້ນມາ. ແລ້ວເຮົາກໍມາໃຊ້ໄມ້ບັນທັດສົບນົກຄືເກົ່າເນາະ ໃນການໂຄ້ງໄປຕາມເສັ້ນນີ້. ສ່ວນປາຍແຂນ, ປາຍແຂນຢູ່ນີ້ເອົາປະມານ 5 ນິ້ວ ຫຼື 5.5 ນິ້ວ ແລ້ວແຕ່ວ່າຢາກໄດ້ກວ້າງໄດ້ຫ້ອມສ່ຳໃດ, ແລ້ວເຮົາກໍຂີດເຊື່ອມຕໍ່ກັນ. ຫຼັງຈາກເຮົາໄດ້ແບບແບບນີ້ແລ້ວ, ເຮົາກໍຕ້ອງເອົາຕັດແບບນີ້ເນາະ ໄປແທກກັບແພ, ເຊິ່ງຈະມີຕໍ່ໃນວິດີໂອຕໍ່ໄປ.